ອັນນີ້ກໍຄືຂ້ອຍລະຄິດວ່ານ້ອງອ່ອງເງິນຄຳຊຳແກ້ວ ບໍ່ແມ່ນທຸກຄົນ ອັນນີ້ຈະເປັນຖ້ວຍບ້ານເຮົາ ປະເພນີບ້ານເຮົາ ເປັນຄ່າສິນສອດຂອງນ້ອງສາວເພິ່ນເດີທຸກຄົນ. ປະເພນີບ້ານເຮົາຕ້ອງແບບນີ້ລະພີ່ນ້ອງ. ໂອ້ຍ ພີ່ນ້ອງ ມື້ນີ້ທາງສາວຜູ້ບ້ານມາຫຼາຍໆຄົນເລີຍທຸກຄົນ ສຸດຍອດຫຼາຍເລີຍພີ່ນ້ອງ. ຫຼີກທາງກ່ອນເດີ ເຈົ້າບ່າວເຈົ້າສາວມາແລ້ວ. ອ້າວ ກໍສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນເຊົ້າໆເນາະທຸກຄົນນະ. ມື້ນີ້ມອມຕາກະມາເດີນທາງອັບເດດໃຫ້ FC ໄດ້ຮັບຊົມ. ມື້ນີ້ເຮົາກະຊິຖ່າຍໃຫ້ FC ໄດ້ຮັບຊົມພີ່ນ້ອງ ງານແຕ່ງງານຂອງເຂດຊົນນະບົດໝູ່ບ້ານແກ້ງກະລ່ອງເດ້. ມອມຕາກະຊິຖ່າຍງານແຕ່ງ ຫຼືວ່າງານດອງຂອງສາວໄທພີ່ນ້ອງ. EP ນີ້ກໍຄືເປັນງານແຕ່ງໃຫຍ່ຂອງຊົນນະບົດລາວບ້ານເຮົາ ຊົນເຜົ່າບຣູ ໝູ່ບ້ານແກ້ງກະລ່ອງ ເມືອງນອງ ແຂວງສະຫວັນນະເຂດເດີທຸກຄົນ. ຕອນນີ້ມອມຕາກະມາຮອດໝູ່ບ້ານແກ້ງກະລ່ອງແລ້ວພີ່ນ້ອງ. ຕອນນີ້ມອມຕາກະລໍຖ້າຊາວບ້ານ ເຫຼົ່າກຸນກີ້ ເຂົາເຈົ້າກະໄປສູ່ໝູ່ບ້ານແກ້ງກະລ່ອງ ແລ້ວກະໄປສົ່ງສາວໄທພີ່ນ້ອງ ໄປເຮືອນອີ່ພໍ່ອີ່ແມ່ ມັນເປັນຕາມປະເພນີບ້ານເຮົາ ຮີດ 12 ຄອງ 14 ຊົນເຜົ່າມັງກອງທຸກຄົນ. ຈັ່ງໃດກໍໄປຕິດຕາມຊົມນຳກັນລະ. ເອົາ ທຸກຄົນ ຕອນນີ້ກໍຄືໝູ່ບ້ານເຈົ້າບ່າວມາແລ້ວເດີທຸກຄົນເດີ. ເຂົາເຈົ້າກໍຊິເຂົ້າສູ່ບ້ານແກ້ງກະລ່ອງ. ຖ້າຜູ້ໃດມາບ້ານແກ້ງກະລ່ອງຕ້ອງຂ້າມສະພານ ຂົວສະພານໄມ້ໄລ່ ຄວາມຍາວ 270 ແມັດ ລົດຈັກໄປກັບກໍ 20,000 ກີບທຸກຄົນ. ນີ້ຄືຊາວບ້ານເຫຼົ່າກຸນກີ້ເດີທຸກຄົນ. ຊາວບ້ານເຫຼົ່າກຸນກີ້ເຂົາເຈົ້າກໍກຳລັງມາ. ບາງຄົນບໍ່ໄດ້ມີລົດກໍຍ່າງເອົາທຸກຄົນ. ບັນຍາກາດມື້ນີ້ກໍຄືບ່າວຕາກະຊິພາ FC ໄດ້ຮັບຊົມຕາມຕິດປະເພນີຮີດ 12 ຄອງ 14 ຊົນເຜົ່າມັງກອງທຸກຄົນ. ງານແຕ່ງງານຂອງສາວໄທ ມື້ນີ້ກໍເປັນງານແຕ່ງອັນຍິ່ງໃຫຍ່ຂອງສາວໄທ ໝູ່ບ້ານແກ້ງກະລ່ອງ ໝູ່ຄູ່ຂອງສາວໂທພີ່ນ້ອງ. ອັນນີ້ຄືແຟນສາວໄທເດ້ ແຟນສາວໄທເດ້ທຸກຄົນເດ້. ເພິ່ນກໍໄປຮັບເຂົາເຈົ້າ ບໍ່ມີລົດ ເຂົາເຈົ້າກໍເລີຍຍ່າງເອົາເດ້. ຖ້າເຮົາຊິໄປຂີ່ລົດໃຫຍ່ ມັນກໍຊິສະພານບໍ່ທົນທານປານໃດພີ່ນ້ອງ ເພາະວ່າສະພານມັນເກົ່າແລ້ວທຸກຄົນເດ້. ປົກກະຕິສະພານນີ້ມັນຮັບກໍຄືໄດ້ແຕ່ສາມໂຕນທຸກຄົນ. ທາງພຸ້ນກໍຈະເປັນໝູ່ບ້ານແກ້ງກະລ່ອງເດ້ພີ່ນ້ອງ. ຫຼາຍໆຄົນ ບາງຄົນກໍຂ້າມໄປພຸ້ນແຫຼະພີ່ນ້ອງ. ດຽວບ່າວຕາກໍຊິຖ່າຍ FC ໄດ້ຮັບຊົມຕາມຕິດຮີດ 12 ຄອງ 14 ງານດອງຂອງຊົນເຜົ່າບຣູມັງກອງ ບ້ານແກ້ງກະລ່ອງ ເມືອງນອງ ແຂວງສະຫວັນນະເຂດເດີພີ່ນ້ອງ. ຍາກຫຼາຍເລີຍທຸກຄົນ. ສຸດຍອດ ສຸດຍອດ. ອັນນີ້ຄືເປັນລົດເຂົາເຈົ້າກັບໄປຮັບເຊີຍພີ່ນ້ອງ ເພາະວ່າທາງພຸ້ນເຂົາເຈົ້າຍ່າງ ອາກາດມັນຮ້ອນຫຼາຍເລີຍທຸກຄົນ. ອາກາດຮ້ອນຫຼາຍກໍເລີຍເຂົາເຈົ້າກໍໄປຮັບເຄີຍ. ອັນນີ້ຄືເຂົາເຈົ້າຍ່າງແດ່ ຖ້າຜູ້ເຖົ້າເຂົາເຈົ້າຍ່າງບໍ່ໄດ້ ເພາະວ່າມື້ນີ້ອາກາດຮ້ອນຫຼາຍເລີຍ. ດຽວບ່າວຕາກໍຊິຖ່າຍ FC ໃຫ້ຮັບຊົມ. ສະບາຍດີ. ໂດຍ ສະບາຍດີ. ຊິໄປໃສນີ້ນະ? ໄປຖ່າຍຮູບ. ໄປຖ່າຍຮູບຢູ່ແກ້ງກະລ່ອງບໍ່? ກໍຄືມື້ນີ້ ກໍຄືເປັນງານແຕ່ງຂອງສາວໄທເນາະ. ແມ່ນ. ງານແຕ່ງໃຫຍ່ບໍ່ນ້ອງ? ອໍ ເຂົາເຈົ້າໄປນອນບໍ່? ໄປນອນ. ອໍ ກໍຄືຕອນແລງເຈົ້າຄວັນລະວົງເລີຍ. ແອອອນບໍ່ສອງຄົນນີ້? ຮະ? ແອອອນບໍ່ສອງຄົນນີ້ບໍ່ ຕອນແລງບໍ່? ເອົາ ຜູ້ບ່າວບໍ່ມີບໍ່? ເຈົ້າສອງຄົນໄປນຳກັນນີ້ນະ ບໍ່ມີຄູ່ເລີຍ. ໂອ້ ເອົາ ທຸກຄົນເອີຍ ຫົວໃຈຍັງວ່າງສອງຄົນ. ອັນນີ້ຄືສາວຈັງເນາະ ຄືກັນໝົດ. ບໍ່ແມ່ນນ້ອງຮັກກັນເລີຍບໍ່ ນ້ອງສອງຄົນນີ້ບໍ່? ຮະ ເສື້ອຄູ່ແທ້ນ້ອງສອງຄົນນີ້. ແມ່ນ. ເອົາ ທຸກຄົນ ກໍຄືມື້ນີ້ກໍສາວໂທກໍໄດ້ພໍ້ສາວໄທອີກ. ເຂົາເຈົ້າກໍຊິຈັດງານແຕ່ງງານດອງເນາະ. ແມ່ນ. ໄປຖ່າຍຮູບກ່ອນນ້ອງ. ຖ່າຍແລ້ວບໍ່ສາວໄທນະ? ບາຍບາຍ ໄປກ່ອນ ໄປກ່ອນ ບາຍບາຍ. ນັດຜູ້ບ່າວແລ້ວ. ບັນຍາກາດຍາມຕອນເຊົ້າບ້ານແກ້ງກະລ່ອງ ທາງພຸ້ນເຂົາເຈົ້າໄປທ່ຽວເດີທຸກຄົນ. ສະບາຍດີສາວໄທ. ອໍ ເຈົ້າ ສະບາຍດີ. ມື້ນີ້ໄດ້ເຫັນບ້ານແກ້ງກະລ່ອງຄືເກົ່າ. ສະບາຍດີເດີອ້າຍ. ສະບາຍດີ. ນີ້ ອັນນີ້ຄືແຟນສາວໄທທຸກຄົນເດ້ ເພາະວ່າມື້ນີ້ກະຄືງານດອງເຈົ້າເນາະ. ເປັນງານດອງອັນຍິ່ງໃຫຍ່ ຊົນເຜົ່າບຣູບ້ານເຮົາ. ກໍຄືທາງສາວໝູ່ບ້ານເຂົາເຈົ້າໄປນອນບໍ່ນ້ອງ? ໄປນອນ. ອໍ ມື້ອື່ນເຊົ້າກໍຄືກັບ. ອໍ ເປັນຕາມປະເພນີທຸກຄົນ. ຫຼັງຈາກນັ້ນກໍຄືສາວໄທກັບແຟນເພິ່ນ ຫຼັງຈາກເຮັດງານດອງນີ້ແລ້ວ ກໍຄືໄປຢ້ຽມໄປຢາມອີ່ພໍ່ອີ່ແມ່ ຂຶ້ນເຮືອນຂຶ້ນຊານໄດ້ເນາະ. ໂອ້ ສະແດງວ່າມື້ນີ້ກໍຄືມາຫຼາຍໆຄົນບໍ່ ທາງສາວໝູ່ບ້ານເຮົາ? ຫຼາຍຄົນຢູ່ເນາະ. ອັນນີ້ແມ່ນໃຜນີ້ນະ? ນ້າສາວບໍ່? ເອີຍ. ເອື້ອຍ. ເອື້ອຍບໍ່? ໂອ້ ເອົາ ທຸກຄົນ ຈັ່ງໃດກະບ່າວຕາກະຊິພາ FC ໄດ້ຮັບຊົມຕາມຕິດຮີດ 12 ຂອງ 14 ຊົນເຜົ່າມັງກອງ ງານແຕ່ງງານຂອງສາວໄທ. ມື້ນີ້ກໍຄືແຟນຂອງເພິ່ນກໍມາຄືກັນເດີທຸກຄົນເດ້. ໄປໃສໄປນຳກັນເນາະມື້ນີ້ເນາະ ມີຄູ່ຮັກຄູ່ແທ້ເດ້ບັດນີ້ເດ້ ມີຄົນດູແລໃຈທຸກຄົນເດ້. ເຮົາກໍດີໃຈນຳສາວໄທຫຼາຍພີ່ນ້ອງເອີຍ ເພິ່ນກໍໄດ້ສ້າງຄອບຄົວແລ້ວພີ່ນ້ອງ. ອໍ ຍັງຖ້າແບບຜູ້ໃຫຍ່ເນາະ ຫຼືວ່າເຖົ້າແກ່ທຸກຄົນເອີຍ ຍັງຖ້າເຖົ້າແກ່ເຂົາເຈົ້າວ່າໃຫ້ເຂົ້າຕອນໃດກໍຊິເຂົ້າຕອນນັ້ນທຸກຄົນເອີຍ. ທຸກຄົນ ຕອນນີ້ກໍຄືສາວໝູ່ບ້ານອາເລົ່າກົນກີ ເຂົາເຈົ້າກັບມາຮອດຈົນເຖິງໝູ່ບ້ານແກ້ງອາເລົ່າເດີພີ່ນ້ອງ. ອັນນີ້ກໍຄືທາງສາວໝູ່ບ້ານໄດ້ ມັນເປັນຕາມປະເພນີບ້ານເຮົາ ຜູ້ໃດກໍໄປສົ່ງເຈົ້າບ່າວກັບເຈົ້າສາວໄປເຮືອນອີ່ພໍ່ອີ່ແມ່ຂອງສາວໄທທຸກຄົນ. ອັນນີ້ຜູ້ສາວກໍຫຼາຍຄົນພີ່ນ້ອງ ເຂົາເຈົ້າກໍໄປນອນໄດ້ ເວລາຮອດເຮືອນບ້ານແກ້ງອາເລົ່າ ເຂົາເຈົ້າກໍເຂົ້າບໍ່ໄດ້ ຢູ່ຫ່າງໜ້ອຍໆທຸກຄົນ ຕ້ອງເວົ້າຄ່າສິນສອດກ່ອນທຸກຄົນ. ອັນນີ້ຄືສຳລັບຮີດ 12 ຂອງ 14 ຊົນເຜົ່າມັງກອງບ້ານເຮົາເດີທຸກຄົນ ຄ່າສິນສອດຕ້ອງມີໝໍ້ ມີຖ້ວຍ ມີພ້ອມ ມີກະໂຕ. ອັນນີ້ຄືຜູ້ແຊຜູ້ສາວ ຜູ້ບ່າວຜູ້ແຂພີ່ນ້ອງ ເຂົາເຈົ້າກໍໄປສົ່ງເດີທຸກຄົນ ຫຼາຍໆຄົນພີ່ນ້ອງ. ປະເພນີບ້ານເຮົານີ້ ອັນນີ້ກໍຄືໃບພູເດີພີ່ນ້ອງ ເຂົາເຈົ້າກໍຕ້ອນຮັບແຂກມາທີ່ບ້ານອາເລົ່າກົນກີເດີທຸກຄົນ ແລ້ວກໍມີແກ່ນຄູນໄປພ້ອມ ບໍ່ພີ່ນ້ອງ ຕ້ອນຮັບລູກເຂີຍເນາະ. ໂອ້ ອໍ ກິນໝາກແຊກ ກິນນ້ຳ ອໍ ມີໃບພູ ມີແກ່ນຄູນນະແມ່ເນາະ. ອໍ ອັນນີ້ຄືອີ່ແມ່ເພິ່ນທຸກຄົນ ອີ່ແມ່ເພິ່ນກະຊ່ອຍວຽກຊ່ອຍງານທາງຝ່າຍເຮືອນສາວໄທເດີທຸກຄົນ. ອັນນີ້ຄືຊາວບ້ານອາເລົ່າກົນກີ ເຂົາເຈົ້າມາຫຼາຍໆຄົນ. ອັນນີ້ຄືພໍ່ຂອງຜົວສາວໄທພີ່ນ້ອງ. ອັນນີ້ແມ່ນເຂົາເຈົ້າກະຊິກຽມໄດ້ ຊິກຽມ ຊິໃຫ້ຄ່າສິນສອດສາວໄທ ມີກະໂຕ ມີໝໍ້ແບບດັ່ງເດີມທຸກຄົນ ໝໍ້ເກົ່າແກ່ພີ່ນ້ອງ ແບບໂບລານເດີທຸກຄົນ. ປະເພນີບ້ານເຮົາ ຮີດ 12 ຂອງ 14 ຊົນເຜົ່າມັງກອງ ທາງພຸ້ນກັບຜູ້ບ່າວ ທາງນີ້ຄືຜູ້ສາວ. ຮະ? ອໍ ເອົາ ທຸກຄົນ ຕອນນີ້ກໍຄືຜູ້ເຖົ້າກໍມາແລ້ວເດີພີ່ນ້ອງເອີຍ. ຫຼັງຈາກນັ້ນເຂົາເຈົ້າຍັງຊິເວົ້າຄ່າສິນສອດ ຫຼືວ່າເຂົາເຈົ້າກໍຊິເມືອຈຳ ບອກພີ່ຢູ່ໃນເຮືອນໃນຊານກ່ອນ. ຫຼັງຈາກນັ້ນກໍຄືທາງໝູ່ບ້ານອາເລົ່າກົນກີ ເຂົາເຈົ້າກໍຕ້ອງເຂົ້າຢູ່ຫ່າງໜ້ອຍໆເດີທຸກຄົນ. ປະເພນີຂອງຊົນເຜົ່າມັງກອງບ້ານເຮົາ ອັນນີ້ຄືໝູ່ບ້ານແກ້ງອາເລົ່າ ເປັນງານແຕ່ງຂອງຊົນເຜົ່າບຣູມັງກອງບ້ານເຮົາທຸກຄົນ. ຢູ່ທາງພຸ້ນກໍຈະເປັນສາວໄທ ເພິ່ນກຳລັງຊິອ້ອງກະຕ່າໃຫຍ່ເດີທຸກຄົນ. ເພິ່ນກໍຢູ່ນີ້ກໍຄືເຂົາເຈົ້າກໍໃສ່ຖ້ວຍ ໃສ່ຜ້າຖົງແດ່ເດີພີ່ນ້ອງ. ນີ້ຜູ້ສາວຫຼາຍໆຄົນ ມີແຕ່ສາວຈົບໆງາມໆເລີຍ. ສາວໄທແມ່ນຫຍັງນີ້ ເງິນບໍ່? ແມ່ນຫຍັງ? ຖ້ວຍ. ປ້າ ເພິ່ນອ້ອງບໍ່ແມ່ນທຳມະດາເດີທຸກຄົນເດີ. ຖ້ວຍຈົນເຕັມກະຢ່າງໃຫຍ່ເລີຍພີ່ນ້ອງ ຈົນເຕັມກະຕ່າໃຫຍ່ ເພິ່ນກໍອ້ອງໄປໄດ້ເດີທຸກຄົນ. ບ່າວຕາຄິດວ່າເງິນ ໂອ້ຍ ຄັນເງິນນີ້ຄັກເລີຍເນາະ. ແມ່ນຫຍັງນະສາວໄທ? ຖ້ວຍ. ເຕັມເລີຍບໍ່? ເຕັມເນາະ. ໂອ້ ກໍຄືເປັນຄ່າສິນສອດເຈົ້າ ແມ່ນບໍ່? ໂອ້ ປະເພນີບ້ານເຮົາຕ້ອງມີຖ້ວຍຄ່າສິນສອດເດີທຸກຄົນເດີ. ແມ່ນໆໆ ອີ່ແມ່ເຖົ້ານີ້ຮ້ອນຫຼາຍເນາະແມ່ເຖົ້າເນາະ ເດີນທາງມາທີ່ບ້ານອາເລົ່າກົນກີ. ແມ່ນ ເມື່ອຍຫຼາຍເນາະແມ່ເຖົ້າເນາະ. ແມ່ນເນາະ ເສັ້ນທາງກໍໂຄດງາມເລີຍ. ບ່າວຕາເດີນທາງບ້ານອາເລົ່າກົນກີມາຄືທຸນຫຼາຍທຸກຄົນເອີຍ. ບໍ່ໄດ້ຕາມປະເພນີເນາະ. ແມ່ນ ແມ່ນ ແມ່ນ. ເຈົ້າອ້ອງມາແຕ່ໃສ? ແຕ່ພຸ້ນ ແຕ່ແຄມເຊບໍ່? ອໍ ນີ້ລົດ. ອໍ ຄັນບໍ່ມີລົດກໍຄືຕ້ອງອ້ອງແຕ່ບ້ານແຫຼະເນາະ. ອັນນີ້ມີລົດ ເຂົາເຈົ້າເລີຍໃສ່ລົດບັດເຂົ້າເຮືອນ ເຂົ້າເຮືອນອີ່ພໍ່ອີ່ແມ່ຕ້ອງອ້ອງອີກທຸກຄົນ. ອັນນີ້ປະເພນີບ້ານເຮົາ ບໍ່ມີລົດເນາະ ບໍ່ມີລົດກໍຄືອ້ອງແຕ່ບ້ານ ບ້ານເຮົາຈົນຮອດບ້ານພໍ່ແມ່ເລີຍ. ແມ່ນໆໆ ໂອ້ຍ ພີ່ນ້ອງເອີຍ ເບິ່ງຜູ້ສາວມີແຕ່ຄົນງາມໆເດ້. ຮອດຈຸດນີ້ເຂົາເຈົ້າກໍ ສະບາຍດີຜູ້ສາວ ສະບາຍດີ. ຫິວເຂົ້າແລ້ວບໍ່ນ້ອງ? ຍັງ. ອໍ ເຈົ້າຊື່ແນວໃດ? ສຸກ ສຸກ. ໂອ້ ສາວສຸກອີກແລ້ວ. ສະແດງວ່າເດືອນ 2 ນີ້ໄດ້ພໍ້ແຕ່ສາວສຸກເດ້. ແມ່ນ ສາວສຸກໜ້າຮັກຫຼາຍ. ອັນນີ້ສາວຫຍັງນີ້ນະ? ອັນນີ້ສາວຫຍັງນີ້ນ້ອງ? ແພນ. ສາວແພນ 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 ມີແຟນຫຼາຍຄົນບໍ່? ແມ່ນ. ນີ້ ຊື່ຫຍັງຈ້ະ? ເອົາ ຊື່ແພນ. ອໍ ສາວບ້ານອາເລົ່າກົນກີບໍ່? ອໍ ໂອກາດໜ້າມີວ່າງໆ ອ້າຍຂໍໄປຫຼິ້ນນຳໄດ້ບໍ່ນ້ອງ? ໄດ້ບໍ່? ໄດ້ບໍ່? ຮະ? ໄດ້ເນາະ. ມີຜູ້ບ່າວແລ້ວຕິ? ບໍ່ມີ. ຍັງໂສດ ຍັງໂສດ ຍັງຊິງເລີຍ. ໂອ້ ໂສດຮ້ອຍເລີຍ. ຄັນຖ້າໂສດຮ້ອຍ ຂໍໄດ້ເດີ ໝາກສາລີເຈົ້າ. ວ້າ ໃຈດີເດ້. ຂອບໃຈ ຂອບໃຈເນາະ ຂອບໃຈ. ເຈົ້າໂສດເທົ່າໃດວະ? ໝູ່ໂສດຮ້ອຍເດ້ ໝູ່ເຈົ້າໂສດຮ້ອຍ ເຈົ້າໂສດເທົ່າໃດ? ເຈົ້າໂສດເທົ່າໃດ? ໂສດ 100% 100 ໂອ້ 100% ເບິດທັງສອງ. ເອົ້າ ອ້າຍ ສະບາຍດີເດີຜູ້ສາວ. ແນ່ຢູ່ໃນ ສະບາຍດີ. ນ້ອງໆສອງຄົນນີ້ກໍຄືຕ້ອນຮັບນຳບໍ່? ເປັນເດັກເສີບເນາະ. ອໍ ເອົາ ອັນນີ້ຄືສາວບ້ານແກ້ງອາລ້ອງ ອັນນີ້ຄືສາວສິງເດີທຸກຄົນ. ຜູ້ສາວຫຼາຍໆຄົນເຂົາເຈົ້າກໍມາຊ່ອຍວຽກຊ່ອຍງານ. ອັນນີ້ຄືຜູ້ສາວບ້ານນາລາວກຸນກີ ອັນນີ້ຄືສາວໄທ ໝູ່ຄູ່ຂອງສາວສິງກັບສາວນ້ອຍທຸກຄົນເດ້. ມື້ນີ້ກະບ່າວຕາກະບໍ່ມີຫຍັງຫຼາຍ ຊິພາ FC ໄດ້ຮັບຊົມຕາມຕິດປະເພນີງານດອງ ຫຼືວ່າງານແຕ່ງໃຫຍ່ຂອງຊົນນະບົດລາວບ້ານນາອາລ້ອງ. ເຈົ້າບໍ່ໄດ້ໃສ່ຊຸດຊົນເຜົ່າມັງກອງບໍ່? ໃສ່ຊຸດນີ້ເລີຍ. ອໍ ຄັນໃສ່ຊຸດຊົນເຜົ່າມັງກອງນີ້ ຢ້ານຜູ້ບ່າວເວົ້າວ່າສາວເນາະ ເລີຍໃສ່ຊຸດແບບເວລາເອົາຜົວຕ້ອງນຸ່ງຜ້າຖົງນະທຸກຄົນ. ສັງເກດລອງເບິ່ງພີ່ນ້ອງ ກະແມ່ນເລີຍເດ້ພີ່ນ້ອງເອີຍ. ສະບາຍດີ. ສະບາຍດີ. ເອີຍ ເຈົ້າບໍ່ໄປບໍ່? ຮະ? ເອີຍ ເຈົ້າເອົາຜົວເລີຍ? ອໍ ເອົາແຕ່ດົນເລີຍບໍ່? ສ່ວນເຈົ້ານີ້ມື້ໃດຊິເອົານະ? ບໍ່ມີຄົນມັກ. ເອົາບໍ່ຕອນນີ້ບໍ່? ຂ້ອຍຊິຈອງໃຫ້ FC ເອົາບໍ່? ເອົາ. ຊິເອົາແທ້ເທົ່າໃດຄ່າດອງເຈົ້າ? 15. 15 ຄືເກົ່າ. ໂອ້ ໄປມື້ໃດກໍ 15 ຄືເກົ່າ ບໍ່ລືມເລີຍເນາະ 15 ເນາະ. ອັນນີ້ກໍຄືເປັນນ້ອງແຟນຂອງສາວໄທເດີທຸກຄົນເດີ ມາຢ້ຽມມາຢາມມື້ນັ້ນ ກໍຄືນ້ອງສາວເພິ່ນກໍຂະຫຍັນຫຼາຍ ໜຶ້ງເຂົ້າເປົ່າໄຟເຮັດກິນ ຍໍພາເຂົ້າໃຫ້ກິນ. ກໍຄືມື້ນີ້ໄປນອນເລີຍເນາະ. ຫຼັງຈາກກິນເຂົ້າກັນນຳແລ້ວ ກໍຄືນ້ອງໄປຫຼິ້ນແກ້ງບໍ່? ບໍ່ເຄີຍ. ອໍ ອັນນີ້ຜູ້ສາວບໍ່? ອໍ ເອົາ ທຸກຄົນ ດຽວໄປທັກທາຍຜູ້ສາວກ່ອນເດີພີ່ນ້ອງເອີຍ. ຄັນບໍ່ໄດ້ພໍ້ສາວບ້ານນາລາວກຸນກີນີ້ ມີແຕ່ຄົນໜ້າຮັກ. ສະບາຍດີເດີນ້ອງ. ບ້ານລະປຽດບໍ່? ອໍ ອັນນີ້ກໍຄືນ້ອງກໍເຄີຍເຂົ້າຄລິບກັບບ່າວບຸນຕາຢູ່ຕອນນັ້ນ. ສະບາຍດີແມ່ນ້ອງ. ສະບາຍດີ. ເຈົ້າຊື່ແນວໃດ? ອໍ ເຈົ້າບ້ານໃດ? ບ້ານລະປຽດ. ບ້ານລະປຽດຄືກັນ. ເປັນໝູ່ບ້ານຂອງສາວແຈນບໍ່? ອໍ ມື້ນີ້ມາສອງຄົນບໍ່ແຕ່ພຸ້ນ? ອໍ ມີຫຼາຍຄົນຢູ່ເນາະ. ເອົ້າ ເຈົ້າຄືບໍ່ໄປກັບຜູ້ບ່າວ? ບໍ່ມີຜູ້ບ່າວ. ສະແດງວ່າຕອນນີ້ຍັງໂສດ ຍັງບໍ່ມີແຟນເນາະ. ໂອກາດໜ້າອ້າຍຂໍໄປຫຼິ້ນນຳໄດ້ບໍ່ເຮືອນເຈົ້າ? ໄດ້ເນາະ. ໂອເຄ ບາຍບາຍ FC ເດ້ ບາຍບາຍ. ເປັນຈັ່ງໃດສາວສິງ ເຫັນຜູ້ບ່າວບ້ານນາລາວກຸນກີຫຼໍ່ໆບໍ່? ຄືຍິ້ມຕະຫຼອດເລີຍ. ຫຼໍ່ເນາະ ກໍເລີຍເຂີນເນາະ. ເອົາ ສະແດງວ່າມື້ນີ້ນ້ອງສາວນ້ອຍກັບສາວສິງນີ້ກະເຈົ້າເຮັດອາຫານແຊບໆແດ່ເດີ ຕ້ອນຮັບຜູ້ບ່າວລາວກຸນກີ ມີແຕ່ຄົນຫຼໍ່ໆເດ້. ຢ້ຽມມາກເລີຍບໍ່? ເອົາ ທຸກຄົນ ອັນນີ້ເຂົາເຈົ້າຍັງລໍຖ້າທາງເຖົ້າແກ່ແນວໂຮມ ເຂົາເຈົ້າຍັງຊິເວົ້າຄ່າສິນສອດກ່ອນ ຍັງບໍ່ທັນໄດ້ເລືອກເທື່ອ. ຫຼັງຈາກເວົ້າສຳເລັດແລ້ວ ເຂົາເຈົ້າຕ້ອງເຂົ້າບ່ອນຮ່າງນ້ອຍໆເດີທຸກຄົນ. ປະເພນີບ້ານເຮົາຕ້ອງແບບນີ້ລະພີ່ນ້ອງເອີຍ. ມື້ນີ້ຄົນຫຼາຍເລີຍພີ່ນ້ອງ ຊາວບ້ານອາລາວກຸນກີ ບໍ່ວ່າຈະເປັນໝູ່ບ້ານລາປຽດກໍມາຫຼາຍຢູ່ພີ່ນ້ອງ. ອັນນີ້ເຂົາເຈົ້າມາຕາມຫຼັງບໍ່ທຸກຄົນ. ມື້ນີ້ອາກາດຮ້ອນຫຼາຍເດ້ ແຕ່ຊາວບ້ານເຂົາເຈົ້າຕ້ອງໄປສົ່ງ ມັນເປັນຕາມປະເພນີເດີທຸກຄົນ. ຄັນບໍ່ໄດ້ໄປສົ່ງມັນກໍບໍ່ວິດຮີດເຮືອນເຂົາເຈົ້າ. ເຂົາເຈົ້າຕ້ອງໄປສົ່ງແບບນີ້ ເປັນຄວາມສາມັກຄີ ເງິນຄຳສ່ຳແກ້ວບໍ່ມີ ມີນ້ຳຈິດນ້ຳໃຈໃຫ້ກັນ ຕ້ອງໄປສົ່ງແບບນີ້ລະພີ່ນ້ອງ. ເອົາ ທຸກຄົນ ກ່ອນເຂົາເຈົ້າຊິເຂົ້າເຮືອນອີ່ພໍ່ອີ່ແມ່ຂອງສາວໄທ ສາວໄທຕ້ອງເຂົ້າກ່ອນເດີທຸກຄົນ ຊາວບ້ານໄປຕາມຫຼັງ. ອັນນີ້ກໍຄືຂ້ອຍລະຄິດວ່ານ້ອງອ່ອງເງິນຄຳສ່ຳແກ້ວ ບໍ່ແມ່ນທຸກຄົນ. ອັນນີ້ຈະເປັນຖ້ວຍບ້ານເຮົາ ປະເພນີບ້ານເຮົາ ເປັນຄ່າສິນສອດຂອງນ້ອງສາວເພິ່ນເດີທຸກຄົນ. ຫຼັງຈາກນ້ອງສາວໄທເພິ່ນເຜົາເຂົ້າກ່ອນ ກໍຄືຊາວບ້ານເຂົາເຈົ້າໄປຕາມຫຼັງເດີພີ່ນ້ອງ. ປະເພນີບ້ານເຮົາຕ້ອງແບບນີ້ລະພີ່ນ້ອງ. ໂອ້ຍ ພີ່ນ້ອງ ມື້ນີ້ທາງສາວຜູ້ບ້ານມາຫຼາຍໆຄົນເລີຍທຸກຄົນ ສຸດຍອດຫຼາຍເລີຍພີ່ນ້ອງ. ເອົາ ຫຼີກທາງກ່ອນເດີ ເຈົ້າບ່າວເຈົ້າສາວມາແລ້ວ. ເອົາ ທຸກຄົນ ອັນນີ້ຄືເຈົ້າສາວເພິ່ນມາກ່ອນແລ້ວພີ່ນ້ອງ ມາຮອດເຮືອນຊານແລ້ວເດີ. ຫຼັງຈາກນັ້ນເພິ່ນມາຮອດເຮືອນມາຮອດຊານ ເພິ່ນກໍຕ້ອງເຂົ້າຈຸດນີ້ເດີທຸກຄົນ ເຂົ້າທາງຈຸດນີ້ພີ່ນ້ອງ. ຊາວບ້ານເຂົາເຈົ້າມາຕາມຫຼັງເດີທຸກຄົນ. ສຸດຍອດຫຼາຍ. ເອົາ ທຸກຄົນ ຫຼັງຈາກນັ້ນກໍຄືທັງສາມໝູ່ບ້ານອາລາວກຸນກີ ເຂົາເຈົ້າຕ້ອງມາຢູ່ໃນຫ້າງນ້ອຍໆແລ້ວທຸກຄົນເອີຍ. ອັນນີ້ກໍຄືທາງສາວໝູ່ບ້ານກິນເຂົ້າກິນນ້ຳຕ້ອງຢູ່ຈຸດນີ້ເດ້ ນອນກໍຄືຢູ່ຈຸດນີ້ທຸກຄົນ. ອັນນີ້ເປັນສາວໝູ່ບ້ານເຂົາເຈົ້າໄປນອນ ເປັນໝູ່ບ້ານໄກທີ່ສຸດກັບໝູ່ບ້ານແກ້ງອາລ່ອງ ກໍເລີຍເຂົາເຈົ້າໄປນອນ. ທາງສາວບ້ານນາເລົາຂຸນກີເຂົາເຈົ້າກໍຢູ່ຈຸດນີ້ລະທຸກຄົນ ເຫັນບໍ່? ເປັນນີ້ລະພີ່ນ້ອງ ປະເພນີບ້ານເຮົາ. ອັນນີ້ກໍຄືເປັນບ້ານຂອງສາວໄທ ແຕ່ເຮົາກໍຂຶ້ນບໍ່ໄດ້ ທາງໝູ່ບ້ານແກ້ງອາເລົາຂຸນກີຂຶ້ນບໍ່ໄດ້ພີ່ນ້ອງ. ຫຼັງຈາກເຂົາເຈົ້າເວົ້າສຳເລັດແລ້ວ ກໍຄືຂຶ້ນເຮືອນຂຶ້ນຊານໄດ້ເດີທຸກຄົນ. ອັນນີ້ຄືເຄື່ອງສຽງເນາະອ້າຍເນາະ. ອໍ ສະແດງວ່າກາງຄືນຈັກໜ້ອຍສອດແຈ້ງເລີຍເນາະ. ໂອ້ ເອົາ ທຸກຄົນ ປະເພນີທາງນີ້ເປັນຕາມ່ວນຫຼາຍໃດ໋ພີ່ນ້ອງ. ທາງສາວບ້ານແກ້ງອາລ່ອງ ບໍ່ວ່າຊິເປັນໝູ່ບ້ານນາເລົາຂຸນກີ ເຂົາເຈົ້າກໍມາຟ້ອນລຳວົງເນາະ. ເອົາ ພີ່ນ້ອງ ອັນນີ້ເປັນເຄື່ອງສຽງໃນເຂດຊົນນະບົດບ້ານເຮົາ ງານເລັກໆ ຕ້ອງມີເຄື່ອງສຽງສ່ຳນີ້ລະທຸກຄົນເອີຍ. ບໍ່ມີເຄື່ອງສຽງມັນບໍ່ມ່ວນ ບໍ່ມ່ວນເນາະ. ໂອ້ ຜູ້ສາວກາງຄືນກໍຄືເຂົາເຈົ້າກໍມາບໍ່? ຜູ້ສາວ ມາ ມາ ມາ. ອໍ ຜູ້ສາວບ້ານເຮົາ ສະແດງວ່າຄວາມສາມັກຄີເນາະ. ແມ່ນໆ ຟ້ອນລຳວົງ. ແມ່ນ. ໂອ້ ທຸກຄົນ ເອົາ ຕອນນີ້ແມ່ນອ້າຍເພິ່ນກໍຊິຕັ້ງເຄື່ອງສຽງກ່ອນເດີທຸກຄົນ. ຊົນນະບົດບ້ານເຮົາຕ້ອງແບບນີ້ລະ. ໄປ ລຸຍ. ໂອ້ ຜູ້ບ່າວ ຜູ້ບ່າວດີເຈ ໂຄສົກບໍ່ນີ້ບໍ່? ຈະເປັນໂຄສົກບໍ່? ນີ້ລະພີ່ນ້ອງ ອັນນີ້ຄືທາງຝ່າຍຜູ້ບ່າວອາເລົາຂຸນກີ ທຸກຄົນ ເຂົາເຈົ້າກໍຊິລໍຖ້າໃຫ້ເຖົ້າແກ່ໃນໂຮງເຂົາເຈົ້າເວົ້າສຳເລັດ ເຂົາເຈົ້າກໍຊິກຽມເຮັດກິນ ທຳເມນູອາຫານທ່ຽງ ທຸກຄົນເດ້. ຊາວບ້ານມາຫຼາຍໆຄົນ. ເຄື່ອງສຽງບ້ານເຮົາໃນງານແຕ່ງງານເຂດຊົນນະບົດລາວຂອງຊຸມເຜົ່າບຣູມັງກອງກະເລັກໆນ້ອຍໆສ່ຳນີ້ທຸກຄົນ ແຕ່ເຮົາກະມ່ວນທຸກຄົນເດ້ ມ່ວນຕາມບ້ານເຮົາ ບ້ານນອກບ້ານນາລະທຸກຄົນເດ້. ໄດ້ເລີຍ ເຈາະໄປເລີຍ ເກເປີດໂຕກະໂຕຣັກ ເອົາ ທຸກຄົນ ຕອນນີ້ແມ່ນເຂົາເຈົ້າກະຊິກຽມເຄື່ອງສຽງກ່ອນພີ່ນ້ອງເອີຍ. ເຂົາເຈົ້າກະຊິມາເປີດມາຟ້ອນລຳວົງເວລາຄ່ຳຄືນ. ກໍຄືຊາວບ້ານແກ້ງອາລ່ອງນີ້ ບໍ່ວ່າຈະເປັນຜູ້ແຊບຜູ້ສາວ ຜູ້ບ່າວຜູ້ແຂ້ວ ຊາວໜຸ່ມຫຼາຍໆຄົນ ເຂົາເຈົ້າຄວາມສາມັກຄີເດີທຸກຄົນເອີຍ. ເປັນໝູ່ບ້ານແບບດັ້ງເດີມເລີຍ ເວລາເຮັດງານດອງຜູ້ໃດເຂົາເຈົ້າຕ້ອງມາໄດ້ ຊາວໜຸ່ມພີ່ນ້ອງຫຼາຍຄົນ ວ່າຈະເປັນພໍ່ໃຫຍ່ບ້ານ ເຂົາເຈົ້າກໍປະກາດໂຄສົກທາງໝູ່ບ້ານ ຟ້ອນລຳວົງເປັນຄວາມສາມັກຄີເດີທຸກຄົນ. ນີ້ຄື ທາງນີ້ກໍຄືໝູ່ບ້ານອາເລົາຂຸນກີພີ່ນ້ອງ. ນີ້ທຸກຄົນ ເຫັນບໍ່? ອັນນີ້ຄືຄ່າສິນສອດຂອງຊາວໄທເດ້ ເຂົາເຈົ້າກໍຂຶ້ນເຮືອນຂຶ້ນຊານໃຫ້ພໍ່ໃຫ້ແມ່ຊາວໄທເລີຍພີ່ນ້ອງ. ມັນຈະມີໝໍ້ມີຖ້ວຍທຸກຄົນເດ້ ມັນແປກຫຼາຍພີ່ນ້ອງ. ຖ້າຜູ້ໃດເຮັດງານດອງລູກສາວຕ້ອງເຮັດບັນໄດແບບນີ້ເດ້ພີ່ນ້ອງ ບັນໄດໃຫຍ່ໆຍາວໆສູງໆແບບນີ້ທຸກຄົນ. ນີ້ຄືກະໂຕະ ເຫັນບໍ່? ເປັນຄ່າສິນສອດແບບນີ້ລະພີ່ນ້ອງເອີຍ. ຄ່າສິນສອດເຂົາເຈົ້າຕ້ອງມາເວົ້າຢູ່ໃນເຮືອນ. ຈຸດນີ້ຄືເປັນຈຸດທາງຊາວບ້ານລໍຖ້າກິນເຂົ້າກິນນ້ຳເດີທຸກຄົນເອີຍ. ຜູ້ໃດກໍຫິວເຂົ້າຫິວນ້ຳມາແຕ່ບ້ານໄກທຸກຄົນ. ເອົາ ທຸກຄົນ ຫຼັງຈາກມາທ່ຽວບ້ານແກ້ງອາລ່ອງແລ້ວ ຕອນນີ້ກໍຄືບອມຕາກໍມາທ່ຽວວິວທຳມະຊາດຢູ່ທີ່ບ້ານແກ້ງອາລ່ອງເດີທຸກຄົນ. ທັງຊາວໝູ່ບ້ານຫຼາຍໆຄົນເຂົາເຈົ້າກໍມາທ່ຽວຈຸດນີ້ພີ່ນ້ອງ. ຈຸດນີ້ກໍຄືເປັນຈຸດທີ່ຊາວລາວເຂົາເຈົ້າມາທ່ຽວເດ້ ເປັນແຫຼ່ງທ່ອງທ່ຽວໃນເມືອງນອງເຮົາ ກໍເປັນບ້ານແກ້ງອາລ່ອງ ເມືອງນອງ. ຕອນນີ້ທຸກຄົນ ກໍໄດ້ກັບບອມຕາກໍຊິພາໄປຮັບຊົມກັນທຸກຄົນ. ມື້ນີ້ເຂົາເຈົ້າມາບໍ່ຫຼາຍເລີຍພີ່ນ້ອງ ເຂົາເຈົ້າມາບໍ່ຫຼາຍເດ້ທຸກຄົນ. ນີ້ບໍ່ທຸກຄົນ ນີ້ ທາງພຸ້ນກໍເປັນໝູ່ບ້ານແກ້ງອາລ່ອງເລີຍພີ່ນ້ອງ ທາງໂນ້ນພີ່ນ້ອງ ບ້ານແກ້ງອາລ່ອງພຸ້ນ. ສຸດຍອດຫຼາຍ ທຳມະຊາດ ອຸດົມສົມບູນເລີຍພີ່ນ້ອງ. ສະບາຍດີສາວໂທ. ອໍ ຫຼັງຈາກນ້ອງມາ ນ້ອງໄປແຕ່ເຊົ້ານີ້ບໍ່? ຍັງບໍ່ທັນໄດ້ກັບເລີຍ. ເປັນຈັ່ງໃດຜູ້ບ່າວ ຫຼໍ່ຢູ່ບໍ່ແຖວນີ້? ຫຼໍ່ຢູ່ແຕ່ບໍ່ມີສະເປັກ ບໍ່ຖືກສະເປັກ ບໍ່ຖືກສະເປັກເລີຍ. ກັບບ່າວບອມຕາເດ້ ຖືກສະເປັກບໍ່? ອາຍກັນ. ອໍ ນີ້ ຂ້ອຍກໍບໍ່ຖືກສະເປັກເນາະ. ອັນນີ້ເດ້ ຜູ້ສາວບໍ່? ໂອ້ ສາວຈັງ ສະບາຍດີເດີ. ປ້າ ເບິ່ງ ເບິ່ງຜູ້ບ່າວບັກຫຼາຍໆ ເຫັນບໍ່? ເຂົາເຈົ້າມີຄູ່ເດ້ ສ່ວນນ້ອງສອງຄົນບໍ່ມີຄູ່ເລີຍ ໄປຈຸດນີ້ນະ. ບໍ່ມີ ຍັງໂສດເນາະ. ຄັນມີຄູ່ກໍຄືໄປກັບຄູ່ ໄປກັບແຟນ. ເອົາ ທຸກຄົນ ນີ້ພໍສາວໂທຢູ່ບ້ານແກ້ງອາລ່ອງ ແກ້ງ ຍັງບໍ່ໄດ້ກັບຊ້ຳ ຍັງບໍ່ໄດ້ກັບເລີຍ. ຈັກໂມງແລ້ວນີ້? 3-4 ໂມງແລ້ວເດ້. ໂອ້ ເກັ່ງເນາະ ບໍ່ໄດ້ໜາວເນາະ. ມ່ວນຫຼາຍເນາະ ທຳມະຊາດບ້ານເຮົາເນາະ. ກາງຄືນກໍຫຼິ້ນໄດ້ບໍ່? ກາງຄືນບໍ່? ອໍ ມີແຕ່ກາງເວັນ. ໂອ້ ບາຍບາຍນີ້ເດີນ້ອງ ໄປກັນເດີຈ້າ. ນີ້ ເອົາ ທຸກຄົນ ໄປຢ້ຽມໄປຢາມ ເຂົາເຈົ້າກໍມາທ່ຽວຢູ່ທີ່ແກ້ງອະລ່ອງກ່ອນພີ່ນ້ອງ. ອັນນີ້ຄືຜູ້ສາວບໍ່ ເຂົາເຈົ້າຫຼິ້ນນ້ຳ ເປັນຕາມ່ວນຫຼາຍເລີຍ. ຢູ່ທາງພຸ້ນຈະເປັນສະພານໃຫຍ່ພີ່ນ້ອງ ສະພານໃຫຍ່ຂ້າມເຊລະນອງທຸກຄົນ. ວິວທຳມະຊາດສຸດຍອດຫຼາຍ ຢູ່ທີ່ບ້ານແກ້ງອະລ່ອງ ເມືອງນອງ ແຂວງສະຫວັນນະເຂດເດີທຸກຄົນເດີ. ມື້ນີ້ເຂົາເຈົ້າມາບໍ່ຫຼາຍເລີຍພີ່ນ້ອງ ມື້ນີ້ທຸກຄົນ. ທຳມະຊາດ ສຸດຍອດ. FC ບ່າວບຸນຕາ ເຂົາເຈົ້າທັກທາຍບ່າວບຸນຕາພີ່ນ້ອງ. ຈຸດນີ້ລະພີ່ນ້ອງ ທີ່ເຂົາເຈົ້າກໍມາຫຼິ້ນນະທຸກຄົນ ຫຼາຍໆຄົນເລີຍທຸກຄົນ. ສະບາຍດີຜູ້ສາວ. ສະບາຍດີ. ມາຈາກບ້ານໃດນີ້ນະ? ມາຈາກບ້ານໜອງວິໄລ. ບ້ານໜອງວິໄລ. ໂອ້ ເປັນ FC ບ່າວບຸນຕາບໍ່? ແມ່ນ. ໂອ້ ຂອບໃຈເດີ. ມື້ນີ້ໄດ້ພໍ້ FC ຕັວຍົງເລີຍທຸກຄົນເດ້. ໄປກັບຄູ່ບໍ່? ບໍ່ມີ. ບໍ່ມີຄູ່ເລີຍ. ແມ່ນ. ຍັງໂສດຍັງຊິງ. ແມ່ນ. ອໍ ເຈົ້າຊື່ແນວໃດເຈົ້ານະ? ຂ້ອຍຊື່ລັກ. ລັກ. ແມ່ນ. ອາຍຸຈັກປີແລ້ວ? ອາຍຸ 14. 14 ປີ. ໂອ້ 14 ປີ ຍັງແຈ່ວເນາະ. ເອົາ ທຸກຄົນ ມື້ນີ້ກໍໄດ້ພໍ້ສາວສວຍບ້ານປ່າ ໝູ່ບ້ານເມືອງນອງເຮົາທຸກຄົນເອີຍ. ຫຼາຍໆຄົນເຂົາເຈົ້າກໍມາທ່ຽວມາຫຼິ້ນມາແອ່ນຢູ່ທີ່ບ້ານແກ້ງອະລ່ອງ ເມືອງນອງເດີທຸກຄົນ. ມື້ນີ້ກໍຜູ້ແຊຜູ້ສາວເຂົາເຈົ້າກໍມາທ່ຽວຫຼາຍ. ອັນນີ້ຄືຕູ້ຢອງ FC ຕູ້ຢອງເລີຍ. ເຂົາເຈົ້າເຫັນບ່າວບຸນຕາ ເຂົາເຈົ້າທັກທາຍເລີຍພີ່ນ້ອງເອີຍ. ສຸດຍອດຫຼາຍເລີຍພີ່ນ້ອງ ທຳມະຊາດ. ປັນສ່ວນເດີ. ສະບາຍດີ. ຜູ້ສາວມາຈາກບ້ານໃດນີ້ເນາະ? ຮະ? ຈາກບ້ານໃດເຈົ້ານີ້? ໂອ້ ສາວບ້ານປູນສີເຢິງ ມີແຕ່ຄົນງາມໆ. ອັນນີ້ກໍຄືສາວບ້ານປູນສີເຢິງພີ່ນ້ອງ ເຂດປູນມາຈາກບ້ານປູນຍ່າງ ປູນຕອງທຸກຄົນ. ກໍເລີຍເຂົາເຈົ້າກະເປັນໝູ່ບ້ານປູນສີເຢິງ ເປັນບ້ານທີ່ຕິດກັນເດີທຸກຄົນ. ເຫັນບໍ່ພີ່ນ້ອງ ຈຸດນີ້ລະພີ່ນ້ອງ ຫຼາຍໆຄົນມາທ່ຽວແກ້ງອະລ່ອງ ເມືອງນອງ ແຂວງສະຫວັນນະເຂດເດີທຸກຄົນ. ຜູ້ແຊຜູ້ສາວ ຜູ້ບ່າວຜູ້ແຄວ ເຂົາເຈົ້າກໍມາທ່ຽວ ຕ້ອງມາຢູ່ທີ່ຈຸດນີ້ລະທຸກຄົນ. ວິວທຳມະຊາດສຸດສົດງົດງາມເລີຍພີ່ນ້ອງ. ໂອ້ ຢູ່ທາງພຸ້ນຈະເປັນສະພານໄມ້ໃຫຍ່ເດີທຸກຄົນ ສະພານໃຫຍ່ໃນຂົວເຊລະນອງ ເຂົາເຈົ້າຂ້າມໄປພຸ້ນລະພີ່ນ້ອງ ອອກຈາກຕະໂອ້ຍ ອອກຈາກເມືອງຕຸ້ມລານໄດ້ເດີທຸກຄົນ. ສະບາຍດີ. ມາຈາກບ້ານໃດນີ້ນະ? ລະເບົານ້ຳ. ລະບາຍນ້ຳ. ລະເບົານ້ຳ. ປ້າ ມາໄກແທ້. ມາສອງຄົນນີ້ບໍ່? ໂດຍ. ໂອ້ ບໍ່ມີຜູ້ບ່າວໄປນຳບໍ່ນ້ອງ? ບໍ່ມີ. ໂອ້ ທຸກຄົນເອີຍ ເວລາໄປນີ້ກໍຄືກັບປະມານຈັກໂມງ? 3 ໂມງ. ເຈົ້າຊື່ແນວໃດ? ຮະ? ເອົາ ຂ້ອຍເຫັນເຈົ້າ ຄືເຈົ້າຈື່ຂ້ອຍບໍ່? ຮະ? ບໍ່ໄດ້ຈື່ເລີຍ. ທຸກຄົນ ອັນນີ້ຄືສາວບ້ານລະເບົານ້ຳເນາະ. ສາວບ້ານລະເບົານ້ຳມີແຕ່ຄົນງາມໆເດ້. ເອົາ ເຈົ້າຊື່ແນວໃດເຈົ້ານີ້ນະ? ພິມ. ໂອ້ ສາວພິມຄົນງາມ. ອາຍຸຈັກປີແລ້ວເຈົ້ານ້ອງ? 14 ປີ. 17 ປີ. 14. 14. ສ່ວນເຈົ້າເດ? 17 ແລ້ວ. 17 ແລ້ວ 14 17 ປີ. ເອົາ ຜູ້ບ່າວ 15 ປີເຈົ້າ. ອັນນີ້ເອົາ 18 ປີ. ບາຍບາຍເດີ ບາຍບາຍ. ເອົາ ທຸກຄົນ ຫຼັງຈາກມາທ່ຽວບ້ານແກ້ງອະລ່ອງກໍເລີຍ ບ່າວບຸນຕາກະແວະມາຫຼິ້ນແກ້ງອະລ່ອງກ່ອນທຸກຄົນເອີຍ. ມື້ນີ້ບ່າວບຸນຕາກະຊິຖ່າຍງານດອງຂອງຊົນນະບົດລາວ ໝູ່ບ້ານແກ້ງອະລ່ອງ. ດຽວເຮົາກະຊິກັບ ກັບໄປເຂົ້າບ້ານແກ້ງອະລ່ອງຕໍ່ ພີ່ນ້ອງ. ໄປເບິ່ງປະເພນີເຂົາເຈົ້າເຮັດງານແຕ່ງງານ ຫຼືວ່າງານດອງຂອງຊົນນະບົດລາວ ສາວໄທຄົນງາມທຸກຄົນ ທີ່ບ່າວບຸນຕາກະໄປຢ້ຽມໄປຢາມຕອນນັ້ນ. ມື້ນີ້ເຂົາເຈົ້າກະມາກຽມເຮັດງານດອງໃຫຍ່ທຸກຄົນ. ເອົາ ຈັ່ງໃດກໍໄປຊົມກັນເລີຍທຸກຄົນ. ບາຍບາຍ. ເພື່ອເຮົາ. ຍັງລາວຊິຖ່າຍຕົວ. ສະບາຍດີ. ສະບາຍດີ. ເປັນຈັ່ງໃດວຽກມື້ນີ້ ໄຄໆບໍ່? ເມື່ອຍ. ເມື່ອຍ. ສາວສິງກໍເມື່ອຍບໍ່ ສາວສິງ? ເມື່ອຍແຫຼະເນາະ. ເມື່ອຍໄປຕັກນ້ຳຕະຫຼອດ. ໂອ້ ມື້ນີ້ຈັກເທື່ອໄປຕັກນ້ຳນ້ອງ? ສອງສາມເທື່ອ. ສອງສາມເທື່ອ. ກໍຄືເປັນຈັ່ງໃດ ຜູ້ບ່າວບ້ານອາລາວກຸນກີຫຼໍ່ບໍ່ ເຂົ້າມາ? ຫຼໍ່. ມີແຕ່ຄົນຫຼໍ່ໆເລີຍ. ມີຖືກສະເປັກຢູ່ບໍ່? ໂອ້ ສະແດງວ່າເຈົ້ານີ້ຫຼາຍໃຈເນາະ. ສ່ວນສາວສິງນີ້ເປັນຈັ່ງໃດເຈົ້າ? ຫຼໍ່ຢູ່ເນາະ ແຕ່ບໍ່ຖືກສະເປັກ. ອັນນີ້ຍັງບໍ່ຖືກສະເປັກ. ຜູ້ນີ້ຫຼາຍໃຈເດີທຸກຄົນ. ເອົາ ອັນນີ້ຄືສາວເພີກັບສາວສິງ ເພິ່ນກໍມາຊ່ອຍວຽກຊ່ອຍງານເດີທຸກຄົນເອີຍ. ມື້ນີ້ກະສາວໄທກໍມາຮອດຈອດເທິງເຮືອນອີ່ພໍ່ອີ່ແມ່ ໝູ່ບ້ານແກ້ງອາລ່ອງແລ້ວ ພີ່ນ້ອງ ນ້ອງໆກໍມາຊ່ອຍ. ອີກ 2-3 ປີກໍສາວເພີກໍຊິເອົາຜົວຄືກັນເດີທຸກຄົນ. ສາວສິງກໍເດືອນໜ້າເນາະ ສາວສິງເຈົ້າເນາະ. ເດືອນໜ້າພຸ້ນແຫຼະ. ເດືອນໜ້າ. ເດືອນໜ້າພຸ້ນແຫຼະ ເພິ່ນວ່າ ບໍ່ແລ້ວ ເພິ່ນວ່າ ບໍ່ມີໃຜເລີຍ. ຊາດໜ້າ. ຊາດໜ້າ. ພູດຊາດໜ້າປະໂທ ເພື່ອຊິໄດ້ໄປເກີດໃໝ່ເປັນຄົນ. ຄົນ ອັນນີ້ເປັນເຄື່ອງສຽງ ເຂົາເຈົ້າກະຊິມາຟ້ອນລຳວົງເວລາກາງຄືນນະທຸກຄົນເອີຍ. ເຂົາເຈົ້າກໍມາກຽມໄວ້ພີ່ນ້ອງ ເພາະວ່າຈຸດນີ້ກໍຄືທາງສາວໝູ່ບ້ານເຂົາເຈົ້າຍັງຊິເວົ້າຄ່າສິນສອດສາວໄທກ່ອນ ຄ່າດອງກ່ອນພີ່ນ້ອງເອີຍ ປະມານເທົ່າໃດ. ດຽວບອມຕາກໍຊິໄປເບິ່ງນຳກັນເດີພີ່ນ້ອງ. ທາງນີ້ກໍຄືເຂົາເຈົ້າຂາຍເຄື່ອງຂອງຮ້ານເຊເວັ່ນເລັກໆ ໃນເຂດຊົນນະບົດເວລາງານດອງເດີທຸກຄົນ. ສິ່ງທີ່ປະບໍ່ໄດ້ງານດອງ ຫຼືວ່າງານແຕ່ງຊຸມເຜົ່າບຣູບ້ານເຮົາ ກອງກັບຂອງເດີທຸກຄົນ ປະບໍ່ໄດ້ເລີຍພີ່ນ້ອງ. ຄັນບໍ່ມີຕົວນີ້ເຮົາກະຊິເຮັດງານດອງບໍ່ໄດ້ທຸກຄົນ. ອັນນີ້ຄືຂອງພີ່ນ້ອງ. ຈຸດນີ້ກໍຄືເປັນຈຸດທີ່ເຂົາເຈົ້າກະຊິເວົ້າຄ່າສິນສອດສາວໄທກ່ອນພີ່ນ້ອງ. ອັນນີ້ເຖົ້າແກ່ແນວໂຮມເນຍ ເຂົາເຈົ້າຕ້ອງບໍ່ໃຫ້ປາກເດີທຸກຄົນ. ປະເພນີບ້ານເຮົາແຕ່ບັດນີ້ເດີທຸກຄົນເດີ. ອັນນີ້ມັນເຂົາເຈົ້າກະຊິເວົ້າຄ່າສິນສອດ ແມ່ນບໍ່? ປະເພນີບ້ານເຮົາຕຳນີ້ເດ້. ອັນນີ້ມັນເຂົາເຈົ້າກະຊິມາປົງເງິນເລີຍມື້ນີ້ທຸກຄົນ. ຄົນ ຈັ່ງໃດບອມຕາກະຊິປິດໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ມື້ນີ້ກະບອມຕາກະບໍ່ມີຫຍັງຊິພາ FC ໄດ້ຮັບຊົມພີ່ນ້ອງ ງານແຕ່ງງານໃຫຍ່ຂອງສາວໄທທຸກຄົນ. ນີ້ຄືໝູ່ບ້ານອາລາວກຸນກີເດີ ເຂົາເຈົ້າກະມາສົ່ງສາວໄທໄປເຮືອນອີ່ພໍ່ອີ່ແມ່. ຫຼັງຈາກນັ້ນກໍຄືສາວໄທກະມາຢ້ຽມມາຢາມໄດ້ອີ່ພໍ່ອີ່ແມ່ພີ່ນ້ອງ. ຕອນນີ້ເຂົາເຈົ້າຍັງຊິເວົ້າຄ່າສິນສອດຂອງສາວໄທພີ່ນ້ອງ. ຊຸດກ່ອນກໍຄືເຂົາເຈົ້າກະມາມອບເງິນ 10 ລ້ານກີບ ແຕ່ມື້ນີ້ເຂົາເຈົ້າເວົ້າວ່າຊິມາມອບເບິດເງິນ 15 ລ້ານກີບພີ່ນ້ອງ. ເພາະວ່າຕອນນັ້ນເຂົາເຈົ້າຕິດໜີ້ 15 ລ້ານພີ່ນ້ອງ. ກະຊິໄດ້ຫຼືບໍ່ທຸກຄົນ ເຂົາເຈົ້າຍັງຊິເວົ້າໄດ້. ເຖົ້າແກ່ແນວໂຮມແບບນີ້ລະພີ່ນ້ອງ. ງານແຕ່ງຊຸມເຜົ່າບຣູບ້ານເຮົາ ເຂົາເຈົ້າກະໄປນອນເດີທຸກຄົນເດ້. ໄປນອນມື້ອື່ນເຊົ້າ ມື້ອື່ນເຊົ້າຄືເຂົາເຈົ້າກະມາກິນງົວໂຕໜຶ່ງ ແລ້ວກະເຂົາເຈົ້າຕ້ອງກັບບ້ານພີ່ນ້ອງ. ຜູ້ໃດຮັບຊົມຄລິບນີ້ແລ້ວກໍຢ່າລືມຝາກກົດໄລກົດແຊ ກົດຕິດຕາມ ຝາກເປັນກຳລັງໃຈໃຫ້ບອມຕາເຮັດຄລິບຕອນຕໍ່ໄປພີ່ນ້ອງ. ເອົາ ຄລິບໜ້າພົບກັນໃໝ່ທຸກຄົນ. ຂໍກ່າວຄຳວ່າ ສະຫວັດດີຄັບຜົມ ບາຍບາຍ.